ໂອເຄ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ພີ່ນ້ອງ. ຄລິບນີ້ເດີນທາງເຂົ້າໝູ່ບ້ານເຂດຊົນນະບົດເນາະ ຄືເກົ່າ ພົບກັບບ່າວທິດເຊັ່ນເກົ່າເຊັ່ນເດີມ ພີ່ນ້ອງ. ເດີນທາງເຂົ້າເຂດຊົນນະບົດ ກຳລັງເດີນທາງເຂົ້າໄປເນາະ. ລະດູນີ້ລະດູຝົນທ່ານຜູ້ຊົມ ທາງຍາກໜ້ອຍໜຶ່ງ ມື່ນເນາະ ກະເສັ້ນທາງແບບເຂົ້າດົງເຂົ້າປ່າເນາະພີ່ນ້ອງ. ຊ່ວງນີ້ເພິ່ນກຳລັງລົງໄຮ່ລົງນາທ່ານຜູ້ຊົມເອີຍ ກຳລັງລົກກ້າດຳນາ ບາງບ່ອນກໍແລ້ວແລ້ວນະພີ່ນ້ອງເອີຍ ໄວເລີຍ. ເພິ່ນກໍເລັ່ງ ຊາວນາເພິ່ນເລັ່ງ ບໍ່ຈັກຈ້າງ ບໍ່ຈັກກູ້ເງິນ ຢືມເງິນມາຈ້າງຄົນດຳນາພີ່ນ້ອງ ເພາະວ່າເລັ່ງໃສ່ໃນຊ່ວງຝົນຕົກເນາະ ໝົດຝົນກໍບໍ່ມີນ້ຳ ດຳນາກໍຊິຍາກຫັ້ນແຫຼະພີ່ນ້ອງ. ເພິ່ນກໍເລີຍເລັ່ງຊາວນາ ຊ່ວງກຳລັງບຸກບືນ. ໄປ ດຽວພົບກັບບ່າວທິດເຊັ່ນເກົ່າເຊັ່ນເດີມພີ່ນ້ອງ ແລ້ວກະເບິ່ງວິຖີຊີວິດຊາວໄຮ່ຊາວນາ ການດຳນາ ອັນນີ້ຄືໝູ່ບ້ານກະຢອງເນາະ. ມື້ນີ້ເຂົ້າທາງໝູ່ບ້ານກະຢອງ ແລະ ບ້ານກາງໃໝ່. ທາງໜ້າ ເພິ່ນກຳລັງດຳນາ. ນັກຮຽນດຳນາເນາະ ນັກຮຽນເຂົາກໍຮຽນດຳນາ. ໂອ້ ນ້ອຍໆ ດຳໄວ ນ້ອຍໆ. ໂອ້ ນ້ຳຫຼາຍແຖວນີ້ພີ່ນ້ອງ ຝົນຕົກດີປີນີ້ ເພາະວ່າຝົນລິນຕະຫຼອດເລີຍເດ້ພີ່ນ້ອງ ຄຶ້ມໆຕະຫຼອດ ຝົນຕົກດີອີ່ຫຼີ ມີແຕ່ນ້ຳແຖວນີ້. ເພິ່ນກໍດຳໃກ້ຊິແລ້ວແລ້ວພີ່ນ້ອງ ຍັງປະມານ ອີກປະມານສອງ ສີ່ ຫົກ ເຈັດ ແປດໄຮ່ເນາະ ແຖວນີ້. ຄິດວ່າມື້ນີ້ເພິ່ນດຳໜ້າຈະແລ້ວພີ່ນ້ອງ. ນາເຈົ້າຊິງາມຢູ່ພີ່ນ້ອງເອີຍ. ເພິ່ນດຳແລ້ວເພິ່ນຊິເປັ່ງນ້ຳອອກເນາະ ເປັ່ງນ້ຳອອກ. ຫຼັງຈາກເປັ່ງນ້ຳອອກແລ້ວ ເຂົ້າຕິດ ເພິ່ນກໍຈະເປັ່ງອັດນ້ຳໄວ້ບາດນີ້ເນາະ ກັກນ້ຳໄວ້ນີ້. ແຖວນີ້ກໍເປັນແປງນາເນາະ ຫຼາຍ ຄົນກ້າກໍມີເນາະ. ຂາຍຍັງ? ເຮັດຫຍັງ? ເຫັດລະໂງກ. ໂດຍ. ບໍ່ມີແນວອື່ນບໍ່? ບໍ່. ໂອ້ ເຫັດລະໂງກຂ້ອຍໄດ້ແລ້ວ. ຂາຍຖົງເທົ່າໃດ? 50. ຢ່າໄດ້ ຂ້ອຍໄດ້ແລ້ວ. ສະບາຍດີ. ເຂົາເຈົ້າເຮັດຮົ້ວໄວ້ພີ່ນ້ອງ ເພື່ອຢ້ານງົວຄວາຍເຂົ້າ ຢ້ານແບ້ກິນເຂົ້າພີ່ນ້ອງ ເຮັດຮົ້ວໄວ້ໝົດເລີຍເນາະ ກັນງົວຄວາຍ ກັນສັດເຂົ້າໄປກິນເຂົ້າ. ຄືວ່າຊາວໄຮ່ຊາວນາທາງນີ້ດຸ ວ່າຊັ້ນຊະ. ທາງນີ້ເພິ່ນ ໂອ້ ຍັງບໍ່ທັນໄຖພີ່ນ້ອງ ເປັນນາບຸກເບີກໃໝ່ ບໍ່ໄດ້ ຍັງບໍ່ໄດ້ເຮັດນາບໍ່ທາງນີ້ບໍ່? ນີ້ພີ່ນ້ອງ ປົກໄປທາງນີ້ ຄັນແມ່ນເຮັດນານີ້ພີ່ນ້ອງ ຊ່ຳນີ້ນີ້ໄດ້ເຂົ້າຫຼາຍເຕີບເດ້ນານີ້. ໄປ ມຸ່ງໜ້າເຂົ້າໄປໃນໝູ່ບ້ານກະຢອງເດີ ບັດນີ້ພີ່ນ້ອງເດີ. ໄປໝູ່ບ້ານກະຢອງ ຂ້າມຫ້ວຍຂ້າມເຊໄປແລ້ວພີ່ນ້ອງ ຈັກຊິໄດ້ຫຍັງກໍບໍ່ຮູ້ຄືກັນ. ບາງທີຊາວບ້ານເພິ່ນມາເລາະຂາຍເຄື່ອງຂອງປ່າຂອງດົງ ບ່າວທິດກໍຊິຂໍຊື້ນຳເຂົາເຈົ້າພີ່ນ້ອງເອີຍ. ເມື່ອກີ້ນີ້ກໍພົບຊາວບ້ານເພິ່ນອອກມາແຕ່ບ້ານກາງໃໝ່ບໍ່ ຫຼືບ້ານກະຢອງນີ້ແຫຼະພີ່ນ້ອງເອີຍ. ເພິ່ນມາຂາຍເຫັດລະໂງກ ຖົງໜຶ່ງ 50,000 ກີບ 50,000 ກີບນີ້ກໍຮຽກວ່າແພງຫັ້ນແຫຼະພີ່ນ້ອງເອີຍເນາະ ແພງເຕີບ. ແຕ່ວ່າຄັນຊິທຽບໃສ່ແລ້ວ 50,000 ກີບ ໄປຊື້ອີ່ຫຍັງກໍ ມັນກໍພໍແຕ່ໄດ້ຄາບໜຶ່ງ ຊື້ເຂົ້າກິນນະພີ່ນ້ອງເອີຍ. ໂອ້ຍ ນ້ຳ ຮອດນ້ຳຫ້ວຍແລ້ວບັດນີ້ເນາະ. ນ້ຳຫ້ວຍແລ້ວພີ່ນ້ອງເອີຍ ນີ້ ແຕ່ວ່ານ້ຳຫຼາຍເນາະພີ່ນ້ອງ ນ້ຳຫຼາຍ ນ້ຳຫຼາຍແລ້ວ ເຮົາມີຂົວຢູ່ທາງນີ້ພີ່ນ້ອງ ຈະມາຂີ່ຂົວເນາະ ຈະໄປທາງນ້ຳຫຼາຍ ເພິ່ນເຮັດຂົວໄມ້ ເປັນຂົວໄມ້ ໂອ້ ນ້ຳຫຼາຍຄັກ ປາຄືຊິຫຼາຍເນາະ ທ່ານຜູ້ຊົມເອີຍ ເບິ່ງນີ້ປາຄືຊິຫຼາຍຂະໜາດ ນ້ຳໂຕນແຮງເລີຍ ເພິ່ນເອົາກ້ອນຫີນບັກໃຫຍ່ບັກໃຫຍ່ມາໃສ່ພີ່ນ້ອງເອີຍເນາະ ເພິ່ນຢ້ານທາງເພເດ້ ນ້ຳນີ້ແຮງເດ້ພີ່ນ້ອງ ລົດຈັກນີ້ຂ້າມບໍ່ໄດ້ ແຮງແນວນັ້ນເນາະ ນີ້ຄືຂົວໄມ້ ຂ້າມຂົວໄມ້ຊີ້ແຫຼະ ບໍ່ຂ້າມດອກ ລຸ່ມ ແຕ່ວ່າຄັນຝົນຕົກຫຼາຍ ນ້ຳຖ້ວມໝົດເລີຍ ໄປບໍ່ໄດ້ເນາະ. ນີ້ແຫຼະ ອັນນີ້ກໍດິນຊາຍທ່ານຜູ້ຊົມ ນ້ຳຈະຮອດທີ່ເດ້ ຫາກະລົງເນາະ ຝົນຕົກແຮງໆ ນ້ຳຖ້ວມເນາະ ຖ້ວມມາບໍ່ໄດ້ ເດີນທາງໄປບ່ອນເຮົາເຮັດວຽກເນາະ ກໍຄືເຮົາລົງໄປເປີດບໍລິການທາງຕາມບ້ານ ຫຼືວ່າກອງທຶນໝູ່ບ້ານທາງເຂດຊົນນະບົດເນາະ ເປັນກອງທຶນຊ່ວຍເຫຼືອທາງດ້ານວິຊາການ ພີ່ນ້ອງເອີຍ. ຄົນໃນບ້ານຫາເງິນກັນເອງເນາະ. ໂອ້ ມື້ນີ້ບໍ່ພົບປານໃດ ຊາວບ້ານເພິ່ນອອກມາຂາຍເຄື່ອງຂາຍຂອງ ເພິ່ນໜ້າຈະລົງໄຮ່ລົງນາ ບໍ່ວ່າງໄປຫາຂອງກິນ ຂອງປ່າຂອງດົງມາຂາຍຫັ້ນນະພີ່ນ້ອງເນາະ ເພິ່ນບໍ່ວ່າງປານໃດ. ປ່າໄຜ່ນີ້ຫຼາຍທ່ານນີ້ ມາຫາໜໍ່ໄມ້ຂາຍເນາະ ໜໍ່ໄມ້ກໍຊິໄດ້ຍຸງບັກຫຼາຍທ່ານຜູ້ຊົມ. ໂອເຄ ພີ່ນ້ອງເອີຍ ໃກ້ຊິຮອດບ່ອນເຮົາເຮັດວຽກແລ້ວ. ຄລິບນີ້ກໍມີແຕ່ການເດີນທາງຄືເກົ່າພີ່ນ້ອງ ວ່າຊິຖ່າຍແຕ່ການເດີນທາງ ບໍ່ມີເວລາຖ່າຍຈຸດທີ່ມັນເດັ່ນໆ ແຕ່ພໍເຮັດຊ່ວງນີ້ກໍ ໂອ້ ຫຍຸ້ງຍາກຫຼາຍເດີທ່ານຜູ້ຊົມເອີຍ ບໍ່ມີເງິນ ຕົ້ນທຶນໃນການຖ່າຍຄລິບເນາະ ນ້ຳມັນລົດ ຄ່າໃຊ້ຈ່າຍ ໄປແຕ່ລະຄັ້ງກໍ ໂອ້ຍ ໄລຍະທາງກໍໄກພີ່ນ້ອງເອີຍ ກໍເລີຍມາຖ່າຍລົງວຽກ ແລ້ວຖ່າຍຄລິບໄປນຳເລີຍພີ່ນ້ອງເອີຍ. ມີເງິນ ມີຕົ້ນທຶນໃນການທຳຄລິບ ແລ້ວກໍຢາກໄປຢູ່ ໄປດົນໆ ໄປນອນຄືນໜຶ່ງ ສອງຄືນ ສາມຄືນຈຶ່ງມານະເນາະ ໄປຖ່າຍບ່ອນຈຸດເດັ່ນໆ ຍົກຕົວຢ່າງວ່າຫາປາຢູ່ບ່ອນນ້ຳຫ້ວຍນ້ຳເຊໃຫຍ່ໆ. ໝູ່ບ້ານ ທາງໝູ່ບ້ານກຽມມາຝາກເງິນຝາກຄຳຫຼາຍຄົນຄັກເລີຍ ມູນສັດ. ໂອເຄພີ່ນ້ອງ ດຽວບ່າວທິດຊິຂໍຈົບຄລິບສ່ຳນີ້ກ່ອນເນາະ.